ທີ 2 ກໍລະກົດ 2025 ນີ້ ແຂວງຫົວພັນ ຕີລາຄາການເຄື່ອນໄຫວຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງປະຈຳ 5 ປີ ຢູ່ທີ່ຫ້ອງປະຊຸມຊັ້ນ 5 ຫ້ອງວ່າການແຂວງຫົວພັນ ໂດຍການເປັນປະທານຂອງທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ມີບັນດາທ່ານຄະນະປະຈຳ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການຂັ້ນແຂວງ, ຫ້ອງການທີ່ກ່ຽວຂ້ອງ 10 ເມືອງທົ່ວແຂວງເຂົ້າຮ່ວມ. ກອງປະຊຸມ ທ່ານ ມີຈວນ ພົມເມືອງງາ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ດ້ວຍການຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງໃນໄລຍະ 5 ປີຜ່ານມາ 2021 ເຖິງ 2025 ເຊິ່ງແຂວງຫົວພັນໄດ້ສຸມໃສ່ການນຳພາຊີ້ນຳ ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຂອງສູນກາງຂອງແຂວງ ແລະ ມີການນຳພາຊີ້ນຳຢ່າງເປັນລະບົບ, ມີການຕິດຕາມ ແລະ ສະຫຼຸບລາຍງານຢ່າງລະອຽດ. ໃນໄລຍະ 5 ປີຜ່ານມາ, ແຂວງຫົວພັນໄດ້ສຸມໃສ່ການຫັນລົງກໍ່ສ້າງຮາກຖານການເມືອງໃນ 62 ບ້ານເປົ້າໝາຍ, ມີທັງໝົດ 6,705 ຄອບຄົວ, ພົນລະເມືອງ 39,268 ຄົນ, ຍິງ 17,781 ຄົນ, ມີຄອບຄົວທຸກຍາກທັງໝົດ 2,431 ຄອບຄົວ, ໂດຍມອບໃຫ້ອົງຄະນະພັກເມືອງ 10 ເມືອງທົ່ວແຂວງ ອອກມະຕິຂອງຄະນະປະຈຳພັກເມືອງ ຫັນເອົາພະນັກງານຫຼັກແຫຼ່ງຂອງຕົນລົງປະຈຳຢູ່ 62 ບ້ານເປົ້າໝາຍ. ມີພະນັກງານຫຼັກແຫຼ່ງຂັ້ນເມືອງລົງປະຈຳທັງໝົດ 145 ສະຫາຍ, ຍິງ 9 ສະຫາຍ ແລະ ຍັງມີໜຶ່ງຈຸດ ກົມກໍ່ສ້າງຮາກຖານການເມືອງ ກະຊວງປ້ອງກັນຄວາມສະຫງົບ ປະຈຳຢູ່ເຂດປ່າຫ້າງຫ້ວຍຮຽງ ເມືອງສົບເບົາ ແຂວງຫົວພັນ ໂດຍປະຕິບັດຕາມຂັ້ນຕອນກະກຽມການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ຕາມສີ່ເນື້ອໃນ ສີ່ຄາດໝາຍ. ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ຖັນແຖວພະນັກງານຄະນະພັກອຳນາດການປົກຄອງບ້ານເປົ້າໝາຍຢ່າງທົ່ວເຖິງ, ເປັນຕົ້ນແມ່ນວຽກງານສຶກສາ ແລະ ກິລາ, ໄດ້ສ້າງຕັ້ງ ແລະ ຂະຫຍາຍຕາໜ່າງການສຶກສາລົງສູ່ເຂດຊົນນະບົດຢ່າງແຂງແຮງ ແລະ ທົ່ວເຖິງ. ວຽກງານສາທາລະນະສຸກ ໄດ້ເອົາໃຈໃສ່ປັບປຸງຄຸນນະພາບ ແລະ ຂະຫຍາຍການບໍລິການດ້ານສາທາລະນະສຸກລົງສູ່ບ້ານຈຸດສຸມ ແລະ ຍົກການບໍລິການໂຮງໝໍນ້ອຍ, ໂຮງໝໍຊຸມຊົນ ມີຄຸນນະພາບຫຼາຍຂຶ້ນກວ່າເກົ່າ. ວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ເອົາໃຈໃສ່ເຮັດໜ້າທີ່ການຄຸ້ມຄອງ, ຊຸກຍູ້, ສົ່ງເສີມ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ກໍຄືຂອງຊາດ ເປັນຕົ້ນ ສິລະປະຂັບລຳ, ການນຸ່ງຖືເປັນເອກະລັກສະເພາະຊົນເຜົ່າ, ການສ້າງຄອບຄົວຕົວແບບ, ບ້ານ ແລະ ກຸ່ມບ້ານວັດທະນະທຳ. ພ້ອມກັນນີ້ຍັງໄດ້ຖືເອົາວຽກງານທ່ອງທ່ຽວເປັນວຽກສຳຄັນໜຶ່ງ, ແນໃສ່ສ້າງ ແລະ ພັດທະນາ, ຍົກລະດັບການທ່ອງທ່ຽວໃຫ້ກາຍເປັນອຸດສາຫະກຳຕາມທິດພັດທະນາສີຂຽວ ແລະ ຍືນຍົງ ທີ່ມີເອກະລັກຂອງແຕ່ລະທ້ອງຖິ່ນ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານປ້ອງກັນຊາດ, ບັນດາກົມກອງຈັດຕັ້ງເອົາພະນັກງານຮ່ວມກັບຂະແໜງການອື່ນ ແລະ ຕາມສາຍວິຊາສະເພາະ ຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບການສ້າງທ່າສະໜາມສົງຄາມສາມຂັ້ນ, ໂດຍສະເພາະແມ່ນບັນດາຈຸດຫຼໍ່ແຫຼມໃຈກາງ, ຈຸດສຸມຂອງແຂວງ, ລັດຖະບານ ແລະ ເຂດຊາຍແດນ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ພາຍໃນບ້ານເປົ້າໝາຍໄດ້ 40 ບັນຫາ, ກອງຫຼອນເພີ່ມຂຶ້ນ 20 ສະຫາຍ. ປັດຈຸບັນປະກາດບ້ານປ້ອງກັນຊາດເຂັ້ມແຂງໄດ້ 22 ບ້ານ, ກວມເອົາ 35 ສ່ວນຮ້ອຍ, ທຽບໃສ່ປີ 2021 ເພີ່ມຂຶ້ນ 12 ບ້ານ. ການເສຍພັນທະກອງຫຼອນບ້ານແຕ່ລະປີຈັດຕັ້ງປະຕິບັດໄດ້ 100 ສ່ວນຮ້ອຍ. ນອກຈາກນີ້, ວຽກງານອື່ນໆສາມາດຈັດຕັ້ງປະຕິບັດໄດ້ຕາມລະດັບຄາດໝາຍ. ຫຼາຍສິບປີທີ່ພັກເກີດໃຫຍ່ເຂັ້ມແຂງ, ໄຕ້ທຸງສີແດງແຫ່ງແປວໄຟປະຕິວັດ, ນຳພາປວງຊົນ